ຊິມາສະຫຼຸບຫຍໍ້ເດີນທາງອອກຈາກອາເມລິກາໄປທ່ຽວປະເທດທີ 62 ປະເທດບີລີສ ໂດຍການໃຊ້ພາສປອດລາວທີ່ບໍ່ຕ້ອງຂໍວີຊາ. ເຮົາມາທ່ຽວອາເມລິກາໄດ້ 3 ເດືອນປາຍ ແລະ ຮອດເວລາກັບບ້ານແລ້ວ ຈຶ່ງຢາກໄປທ່ຽວກ່ອນຈຶ່ງກັບລາວ ແລະ ຊອກເບິ່ງປະເທດທີ່ສາມາດເດີນທາງໄປໄດ້ທີ່ບໍ່ຕ້ອງຂໍວີຊາ. ມັນຄືປະເທດບີລີສ ທຸກຄົນ. ເຮົາກໍເດີນທາງອອກຈາກອາເມລິກາໂດຍຜ່ານສະໜາມບິນແອັດແລນຕາ. ຕອນນີ້ເຮົາມາຮອດແລ້ວ ບີລີສ ທຸກຄົນ. ມັນເປັນປະເທດນ້ອຍໆ ຢູ່ແຄມທະເລ ເຫັນບໍ່? ອັນນີ້ແມ່ນບ່ອນທີ່ທ່ອງທ່ຽວທີ່ມີຊື່ສຽງຂອງເຂົາເຈົ້າ ເຂົາເອີ້ນວ່າ Blue Hole. ຫຼັງຈາກມາຮອດ ຄົນຂັບລົດກໍມາຮັບເພື່ອສົ່ງເຮົາໄປຂຶ້ນເຮືອຢູ່ທ່າເຮືອ ໂຕທີ່ເຮົາບຸກໄວ້ກ່ອນ. ເຊິ່ງປະເທດບີລີສເປັນປະເທດນ້ອຍໆ ຢູ່ອາເມລິກາກາງເນາະ ຕິດກັບເມັກຊິໂກ, ກວເຕມາລາ. ເປັນປະເທດທີ່ມີອາກາດຮ້ອນ ແລະ ເຮົາຮູ້ສຶກຟີລຄືແບບປະເທດລາວ ປະເທດໄທ ເປັນຊັ້ນແຫຼະ ເພາະວ່າບັນຍາກາດມັນຄ້າຍໆກັນ ມັນມີອາກາດຮ້ອນ ແລ້ວກໍຕຶກອາຄານມັນກໍບໍ່ໄດ້ແຕກຕ່າງກັນຫຼາຍ ແຕ່ວ່າເປັນປະເທດນ້ອຍກ່ອນ ແລ້ວກໍມີຄົນທີ່ເວົ້າພາສາອັງກິດເປັນທາງການ. ເຂົາເຈົ້າຊິມີຄົນແບບມິກຊາດ ແບບຄົນຜິວສີ ຄົນອາເມລິກາລາຕິນ. ເຂົາເຈົ້າມີຫຼາຍເຜົ່າພັນທີ່ອາໄສຢູ່ປະເທດນີ້ ຍ້ອນສະໄໝແຕ່ກີ້ ສະໄໝສົງຄາມທີ່ໃນສະໄໝລ່າອານານິຄົມ ແລ້ວເຂົາເອົາຄົນພົນລະເມືອງຂອງປະເທດຫົວເມືອງຂຶ້ນ ເຂົາເຈົ້າມາເພື່ອເຮັດວຽກໃຫ້ເຂົາເຈົ້ານັ້ນນີ້ເນາະ ແລ້ວກໍໄດ້ດຳລົງຊີວິດແຜ່ກັນມາຮອດປັດຈຸບັນ. ແລະ ອັນນີ້ເຮົາມາຮອດແລ້ວທຸກຄົນ ມັນຊື່ວ່າ ຊານເປໂດ ເຊິ່ງເປັນເກາະໜຶ່ງທີ່ໃຫຍ່ ແລ້ວກໍເປັນແຫຼ່ງທ່ອງທ່ຽວຂອງເມືອງຂອງປະເທດບີລີສ. ມີຫຼາຍຄົນເວົ້າເນາະ ສາວຕຸ້ຍໄປເລາະຕະຫຼອດ ຈະແມ່ນມີເງິນຫຼາຍ. ເອົາເບິ່ງໃນວິທີຂ້ອຍໄປທ່ຽວ ຂ້ອຍໄປທ່ຽວແບບປະຢັດສຸດໆ ເທົ່າທີ່ຂ້ອຍຈະເຮັດໄດ້. ນີ້ຂ້ອຍພັກກໍພັກຢູ່ຫ້ອງລວມ ມັນຈະເປັນຫ້ອງລວມທີ່ມີຫຼາຍຄົນນອນນຳກັນ ເຫັນບໍ່? ຈະເປັນບລັອກນ້ອຍໆທີ່ໃຫ້ເຮົານອນ ແລ້ວຈະມີບ່ອນໃຫ້ອາບນ້ຳຕ່າງຫາກ. ແຕ່ວ່າໂຮງແຮມໂຕທີ່ເຮົາຢູ່ນີ້ນະ ເຂົາເອີ້ນວ່າໂຮສເທວແຫຼະ ມີສະລອຍນ້ຳຢູ່ເທິງນຳເດ້. ອັນນີ້ແມ່ນບ່ອນອາບນ້ຳ ກໍສະອາດດີ ເປັນຫ້ອງລວມ ແລ້ວກະມີຮ້ານອາຫານຢູ່ຂ້າງໆເລີຍ. ເຊິ່ງເຮົາເດີນທາງມາປະເທດບີລີສ ເຮົາບໍ່ໄດ້ຂໍວີຊາເພີ່ມຂອງປະເທດບີລີສ ແຕ່ວ່າເຮົາໃຊ້ວີຊາຂອງປະເທດອື່ນ ເຊັ່ນ ປະເທດແຄນາດາ ເຮົາມີວີຊາ 10 ປີ. ດັ່ງນັ້ນ ຄົນລາວທີ່ມີວີຊາແຄນາດາສາມາດເດີນທາງເຂົ້າປະເທດບີລີສໄດ້ເລີຍ ບໍ່ຈຳເປັນຕ້ອງຂໍວີຊາເພີ່ມ. ເຮົາກໍເລີຍເດີນທາງມາປະເທດນີ້ງ່າຍ. ຖ້າສຳລັບໃຜທີ່ຢາກໄປທ່ຽວຫຼາຍໆປະເທດ ບໍ່ໄດ້ຂໍເພີ່ມ ກະຂໍວີຊາແຄນາດາໄວ້ ກະສະດວກສະບາຍດີ.